ອັນນີ້ກໍຄືມະນາວ ນ້ຳຕານ ແລ້ວກໍພິກ. ນ້ຳເດືອດຄັກແລ້ວທຸກຄົນເອີຍ. ມາເຂົ້າໝາກ ອັນນີ້ຄືກຽວທອດ ກຽວ. ອ້າວ ສະບາຍດີທຸກຄົນ FC ທຸກໆທ່ານ ພົບກັບຊ່ອງບ່າວເຄິນຄືເກົ່າ. ຕີ 5 ທຸກຄົນເອີຍ 5 ໂມງເຊົ້າ ລຸກເປີດຮ້ານ ໂອ້ ເມື່ອຍສະຫຼາວເລີຍ. ນັ່ງຖ້າໝູ ຕຽມນວດໝູທຸກຄົນເອີຍ ເພາະວ່າຍັງໄປຊື້ໝູຢູ່. ນີ້ກໍບັນຍາກາດໃນຮ້ານເນາະ 5 ໂມງເຊົ້າທຸກຄົນ 5 ໂມງເຊົ້າໆ ກະຊິປະມານນີ້. ນີ້ກໍຄືຮ້ານກ໋ວຍຕຽວຂອງທີ່ບ່າວເຄິນເຮັດເນາະ. ກະບໍ່ໃຫຍ່ປານໃດທຸກຄົນ ປະມານ 10 ໂຕະ ແຕ່ວ່າ ໂອ້ ລູກຄ້າຫຼາຍແຮງ. ເຂົ້າທີໜຶ່ງນີ້ ໂອ້ຍ ແບບວ່າຄືຕໍ່ຄິວກັນເລີຍນະ. ບາງທີນີ້ເທດສະການນີ້ຄືບໍ່ມີຕັ່ງເລີຍ ບໍ່ມີໂຕະເລີຍ ຕ້ອງຢືນຖ້າກັນລຸກກ່ອນ ຈັ່ງໄດ້ເຂົ້າມາ. ຫຼາຍແຮງທຸກຄົນ. ຕີ 4 ທຸກຄົນເອີຍ ຕີ 5 ລຸກເປີດຮ້ານ ຮ້ານກ໋ວຍຕຽວທຸກຄົນເອີຍ. ອ້າວ ຕອນນີ້ກຳລັງລໍໝູເນາະທຸກຄົນ. ນີ້ກໍຊິເປັນນ້ຳຕານ ຖົ່ວດິນ ຖົ່ວດິນປົ່ນ ຕົ້ນຫອມຜັກຊີ ຫຼືວ່າຜັກບົວບ້ານເຮົາ. ອັນນີ້ອີ່ຫຍັງ ຕັງຊາຍ ອັນນີ້ກຸ້ງແຫ້ງ. ນີ້ຄືຊູລົດ ຊູລົດໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ອັນນີ້ຄືນ້ຳປາ ອັນນີ້ຄືມະນາວ ກະຊິປະມານນີ້ທຸກຄົນ. ອັນນີ້ກະທຽມເດີ ຂາດບໍ່ໄດ້. ອ້າວ ແຊບໆ ໂອ້ຍ ນ້ຳກຳລັງເດືອດທຸກຄົນເອີຍ. ພ້ອມກິນແລ້ວ ແຕ່ວ່າໝູຍັງບໍ່ທັນພ້ອມຢູ່. ອັນນີ້ຊິເປັນນ້ຳກິນເດີ ນ້ຳຊາຄັກແນ່ເດີ. ຕອນນີ້ເຮົາກໍນັ່ງຖ້າເນາະ ນັ່ງຖ້ານ້ຳແຂງທຸກຄົນ. ນ້ຳແຂງກຳລັງມາສົ່ງ ເພາະວ່ານ້ຳແຂງທາງຮ້ານໄດ້ສັ່ງເອົານະ ເຂົາມາສົ່ງ. ກໍບໍ່ມີຫຍັງຫຼາຍ ກໍນ້ຳ 2 ກິໂລນະທຸກຄົນ. ນີ້ຄືນ້ຳແຂງ ເອົາເລີຍ ເປີດຝາໄວ້ແລ້ວ ຄັກແລ້ວ. ອຶບ.